ບາຍບາຍ. ບາຍບາຍ. ກັບສະບາຍດີພໍ່ແມ່ພີ່ນ້ອງ ມື້ນີ້ບ່າວຫຼັງຈະພາເດີນທາງເນາະ ໄປວັງວຽງ ເຊິ່ງວ່າຕອນນີ້ບ່າວຫຼັງຍັງຢູ່ທີ່ຈຸດຊົມວິວພູເກົ້າຫຼັກເນາະ ເຊິ່ງວ່າປັດຈຸບັນນີ້ເພິ່ນໄດ້ມີການປັບປຸງເນາະ ຕົກແຕ່ງ ສວຍງາມຫຼາຍຂຶ້ນກວ່າເກົ່າເນາະ ບໍ່ວ່າຈະເປັນເສັ້ນທາງ ຫຼືວ່າສະຖານທີ່ຊົມວິວແຫ່ງນີ້ເນາະ. ດຽວຈະໃຫ້ເບິ່ງ ທາງດ້ານລຸ່ມນັ້ນຈະເປັນເສັ້ນທາງເນາະ ຈາກເມື່ອກ່ອນທີ່ເສັ້ນທາງພູເກົ້າຫຼັກນີ້ເປັນເສັ້ນທາງດິນແດງ ແລະກະລຳບາກທີ່ສຸດເລີຍ ແຕ່ວ່າປັດຈຸບັນນີ້ເບິ່ງເນາະ ເຂົາເຈົ້າປູຢາງເນາະ. ດຽວບ່າວຫຼັງຈະພາໄປເບິ່ງວ່າເສັ້ນທາງປັດຈຸບັນນີ້ມັນຈະດີຂະໜາດໃດເນາະ. ມານັ່ງຊົມວິວຢູ່ນີ້ເນາະ ທາງດ້ານຫຼັງຂອງບ່າວຫຼັງນີ້ກະແມ່ນເຂົາເຈົ້າແຕ່ງຮ້ານເນາະ ໜ້າຈະເປັນຮ້ານຄາເฟ่ບໍ. ສວຍງາມຂະໜາດເລີຍ ເຂົາເຈົ້າຕົກແຕ່ງມານີ້ ເສັ້ນທາງເຂົາເຈົ້າກໍແປງດີຂຶ້ນກວ່າເກົ່າເນາະ. ຈາກເມື່ອກ່ອນທີ່ເສັ້ນທາງເປັນເສັ້ນທາງດິນແດງນະ ຂີ່ລົດເດີນທາງມາຍາມຝົນນີ້ ປ້າ ລົດຕິດເປັນສາຍນີ້ຍາວໄປເນາະ ຫຼາຍກິໂລເລີຍລົດຕິດນະ. ແຕ່ວ່າປັດຈຸບັນນີ້ດີແລ້ວເນາະ. ດຽວບ່າວຫຼັງໃຫ້ເບິ່ງບັນຍາກາດລອບໆ ໃຜທີ່ມັກຖ່າຍຮູບຊົມວິວ ເຊັກອິນສະຖານທີ່ທ່ອງທ່ຽວງາມໆເນາະ ບ່າວຫຼັງແນະນຳໃຫ້ມາ ຖ້າວ່າໄດ້ມາພູເກົ້າຫຼັກກໍຢ່າລືມແວະເກັບພາບເນາະ ງາມໆແບບນີ້. ໃຜທີ່ຂີ່ລົດຈັກມາທາງເສັ້ນທາງພູເກົ້າຫຼັກນີ້ ບ່າວຫຼັງແນະນຳເອົາເສື້ອກັນໜາວມາ ເພາະວ່າເສັ້ນທາງເສັ້ນນີ້ນີ້ອາກາດຈະໜາວເນາະ ໂດຍສະເພາະແມ່ນຈຸດຊົມວິວ ໜາວຂະໜາດເລີຍຕອນນີ້. ຂະໜາດວ່າບ່າວຫຼັງໃສ່ເສື້ອກັນໜາວເລີຍຕອນນີ້ ໃສ່ເສື້ອຍາວກໍຍັງໜາວຢູ່ ໃສ່ເສື້ອກັນໜາວນີ້ສອງຜືນເລີຍ. ສະບາຍດີ. ສະບາຍດີ. Hello, everybody. My name is Marat. I'm from Kazakhstan. I first time in Laos, and I rented bike here. And this is beautiful country, beautiful people, good food, good views. Everything is good. But I hope the road will be better next time because it's still a lot of dust, a lot of stone. But in any case, I recommend visit Laos because many interesting place here. And I think next time I spend more time here because now it's limited little bit. And in next time I want to rent a really enduro bike because many roads it's off road, and I want to ride on trails in the jungle and use off road trails. And I definitely want to come back to Laos. Yeah. Thank you. Thank you. ຂອບໃຈ. ຂອບໃຈ. ໂອ້ ມື້ນີ້ບ່າວຫຼັງວ່າຈະເດີນທາງໄປວັງວຽງ ແຕ່ວ່າລະຫວ່າງທາງເນາະ ມາເຫັນເພື່ອນຮ່ວມເດີນທາງເປັນຄົນຕ່າງປະເທດເນາະ ຢູ່ທີ່ຈຸດຊົມວິວພູເກົ້າຫຼັກເນາະ. ບ່າວຫຼັງກໍຢາກຈະລົມ ຢາກຈະສື່ສານກັບເພິ່ນຢູ່ ແຕ່ວ່າບ່າວຫຼັງຮູ້ພາສາອັງກິດແຕ່ໜ້ອຍດຽວເນາະ. Speak English a little. ຂອບໃຈ. Hello, ສະບາຍດີ. ສະບາຍດີ. My name is Bao Lang. Bao Lang. Yes, I from Oudomxay province. I'm going to Vang Vieng. Vang Vieng. And going to Vientiane. Ah, you go to Vientiane now? Yes. Wow. ມື້ນີ້ກໍເວົ້າໄດ້ສ່ຳນີ້ແຫຼະ ເວົ້າໜ້ອຍດຽວ. Can you speak Lao? ສະບາຍດີ. ສະບາຍດີ. You speak Lao. ສະບາຍດີ. Hello. Hello. ສະບາຍດີ only. ເພື່ອນຮ່ວມເດີນທາງແລ້ວມື້ນີ້ນະ. ໂອ້ ກ່ອນ ເພິ່ນໃຈດີເດ້ ກ່ອນຈະອອກເດີນທາງເພິ່ນເອົາຊີ້ນສະຫວັນໃຫ້ກິນເນາະ. ເພິ່ນເອົາຊີ້ນສະຫວັນໃຫ້ບ່າວຫຼັງຖົງໜຶ່ງ. ເພິ່ນວ່າມາຈາກປະເທດເພິ່ນ ເພິ່ນອັນນີ້ນະ ເປັນຂອງຕ້ອນຂອງຝາກຈາກຕ່າງປະເທດເນາະ. Thank you. Yeah, welcome. ຂອບໃຈຫຼາຍໆ. ຂອບໃຈ. It's very tasty. Yes. Good for traveler. ໂອເຄ. Strong. ໂອ້ ເພິ່ນເອົາໃຫ້ເນາະ ດຽວຈະເອົາເກັບໄວ້ເປັນທີ່ລະລຶກ ເຖິງວ່າຈະກິນແລ້ວກໍເອົາຖົງມັນໄວ້. Okay. Can I take picture with you? Yes, okay. ເພິ່ນຈະອອກເດີນທາງແລ້ວບັດນີ້. ບາຍບາຍ. ບາຍບາຍ. ໄປແລ້ວ. ອ້າວ ເພິ່ນຈະໄປຫຼວງພະບາງພຸ້ນແລ້ວນີ້. ໂອ້ ບ່າວຫຼັງກໍຢາກຈະລົມກັບ ຢູ່ ແຕ່ວ່າລືມພາສາອັງກິດແລ້ວ. ຈາກເມື່ອກ່ອນກໍເຄີຍເວົ້າພາສາອັງກິດກໍເກັ່ງຢູ່ ແຕ່ວ່າປັດຈຸບັນລືມເນາະ ເພາະວ່າບໍ່ໄດ້ເວົ້າດົນ ບໍ່ໄດ້ເວົ້າພາສາອັງກິດມາປະມານ 10 ປາຍປີແລ້ວ ກໍເລີຍວ່າລືມນະ. ກໍຮູ້ໜ້ອຍໜຶ່ງນະ ພໍລົມວ່າເຈົ້າຊື່ຫຍັງ ໄປໃສ ສ່ຳນີ້ແຫຼະ. ແຕ່ວ່າເພິ່ນໃຈດີນະ ເພິ່ນເອົາອັນນີ້ໃຫ້ບ່າວຫຼັງເດ້. ນີ້ນະ ເປັນ ຖ້າເວົ້າເປັນພາສາລາວກໍເອີ້ນວ່າຊີ້ນແຫ້ງ ຫຼືວ່າຊີ້ນສະຫວັນນະນະ ເອົາໄວ້ກິນນະນະ ຕາມທາງເນາະ. ນີ້ ເພິ່ນເອົາໃຫ້ຖົງໜຶ່ງ ກໍໄປເປັນທີ່ລະລຶກເນາະ. ເຖິງວ່າຈະກິນແລ້ວ ແຕ່ວ່າບ່າວຫຼັງກໍຈະເອົາຖົງມັນໄວ້ເປັນທີ່ລະລຶກ ເປັນຂອງຕ້ອນຂອງຝາກຈາກເພື່ອນຮ່ວມເດີນທາງນະ ເປັນຄົນຕ່າງປະເທດ ເກັບໄວ້ນະ ເພິ່ນກໍໃຈດີເດ້. ເອົາ ມື້ນີ້ກໍດຽວຈະພາມາເບິ່ງເນາະ ມາເບິ່ງຈຸດຊົມວິວ. ເຊິ່ງວ່າຕອນນີ້ບ່າວຫຼັງກໍຢູ່ທີ່ຈຸດຊົມວິວພູເກົ້າຫຼັກເນາະ. ບ່າວຫຼັງຈະໄປວັງວຽງ ແລ້ວກໍໄປວຽງຈັນ ແຕ່ວ່າປັດຈຸບັນນີ້ ພູເກົ້າຫຼັກເພິ່ນແຕ່ງດີຂຶ້ນຫຼາຍກວ່າເກົ່ານະ ບໍ່ວ່າຈະເປັນເສັ້ນທາງ ຫຼືວ່າສະຖານທີ່ຖ່າຍຮູບເນາະ. ດຽວຈະພາມາເບິ່ງໜ້ອຍໜຶ່ງ. ບ່ອນນີ້ກໍເປັນຮ້ານຄາເຟເພິ່ນເນາະ ມາຊື້ກາເຟບໍ່ ຫຼືຊື້ເຄື່ອງດື່ມ ແລ້ວກໍມານັ່ງຊົມວິວຢູ່ນີ້ເນາະ. ເບິ່ງຢູ່ນີ້ ປາດໂທ້ ງາມຂະໜາດ ເບິ່ງວິວຢູ່ນີ້. ເສັ້ນທາງຕົວນີ້ດີແລ້ວເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຍາມຝົນຍາມແລ້ງມາໄດ້ສະດວກສະບາຍ. ເປັນເສັ້ນທາງລາດຢາງໝາກຕອຍນະ ເບິ່ງເນາະ ເສັ້ນທາງປູຢາງໄປສຸດທາງ ສວຍງາມເນາະ ບໍ່ມີລົດຕິດລົດຄ້າງ ບໍ່ມີແລ້ວ. ບ່ອນນີ້ກໍເປັນໄຮໄລບ່ອນໜຶ່ງເນາະ ເປັນບ່ອນຖ່າຍຮູບງາມໆເນາະ. ໃຜທີ່ມັກທາງດ້ານການຖ່າຍຮູບ ຖ່າຍວິດີໂອ ຫຼືວ່າເຊັກອິນສະຖານທີ່ທ່ຽວເນາະ ບ່າວຫຼັງແນະນຳມາບ່ອນນີ້ເນາະ. ເຫັນບໍ່ ມີໂຕະຕັ່ງນັ່ງຖ່າຍຮູບ ກິນກາເຟ ຊົມວິວຢູ່ນີ້ເນາະ. ໂອ້ ມາຜ່ອນຄາຍ ກໍຖືວ່າແບບເປັນຈຸດໜຶ່ງເນາະ ໄວ້ໃຫ້ເຮົາມານັ່ງພັກຜ່ອນ ເພາະວ່າບ່າວຫຼັງເດີນທາງມາແຕ່ຫຼວງພະບາງເນາະ. ອອກຈາກຫຼວງພະບາງມາຮອດນີ້ກໍພໍດີສຸດທາງແລ້ວເນາະ ແບບມາພັກຜ່ອນເມື່ອຍກໍວ່າແມ່ນເນາະ. ຕັ້ງແຕ່ບ່າວຫຼັງອອກຈາກອັນແຍກເຂົ້າມາທາງພູເກົ້າຫຼັກນີ້ ມາຮອດນີ້ເປັນເສັ້ນທາງຂຶ້ນດອຍຢ່າງດຽວເລີຍເນາະ ຈົນມາຮອດບ່ອນນີ້ ຖືວ່າເປັນຈຸດທີ່ວ່າສູງສຸດແລ້ວ ແລ້ວກໍມານັ່ງພັກຜ່ອນຢູ່ນີ້ເນາະ. ແລ້ວກໍຕັ້ງແຕ່ບ່ອນນີ້ໄປຮອດກາສີນະ ມີແຕ່ ສ່ວນຫຼາຍກໍມີແຕ່ລົງດອຍ ແຕ່ວ່າຕັ້ງແຕ່ຫຼວງພະບາງມາຮອດຈຸດນີ້ນີ້ ສ່ວນຫຼາຍກໍມີແຕ່ຂຶ້ນດອຍຢ່າງດຽວເນາະ. ແລ້ວກໍຕັ້ງແຕ່ຈຸດຊົມວິວພູເກົ້າຫຼັກລົງໄປກາສີ ສ່ວນຫຼາຍກໍມີແຕ່ເສັ້ນທາງລົງດອຍ. ພໍດີມາເປັນຈຸດລະຫວ່າງທາງເນາະ ເຄິ່ງກາງທາງ ມານັ່ງພັກຜ່ອນຊົມວິວ. ເມື່ອກີ້ກໍໄປນັ່ງລົມກັບຄົນຕ່າງປະເທດ ກໍຢາກລົມສຸດໃຈເລີຍ ມັກເນາະ ຢາກລົມກັບຄົນຕ່າງປະເທດ ແຕ່ວ່າບ່າວຫຼັງຮູ້ພາສາອັງກິດແຕ່ໜ້ອຍດຽວ. ກຽມຈະອອກເດີນທາງໄປແລ້ວບັດນີ້ເນາະ. ເຮລໂລ ສະບາຍດີ. ໂອ້ ຊ່ວງນີ້ເຫັນອັນຄົນຕ່າງປະເທດມາຫຼິ້ນມາທ່ຽວຫຼາຍເນາະ. ນີ້ນະ ຕອນນີ້ບ່າວຫຼັງກໍຈະເດີນທາງໄປວັງວຽງເນາະ. ເປົ້າໝາຍມື້ນີ້ກໍຄືວັງວຽງ ຈະໄປພັກຢູ່ວັງວຽງໜຶ່ງຄືນ ແລ້ວກໍຈະໄປວຽງຈັນຕໍ່ເນາະ. ດຽວຈະໃຫ້ເບິ່ງລົດຄັນນີ້ລົງ ລົງຊ້າແທ້ຊ້າວ່າເນາະ ກໍເປັນດອຍຊັນ. ເບິ່ງໃນກ້ອງອາດຈະທຳມະດາເດ້. ໂອ້ ເລີ່ມດີແລ້ວ ພໍ່ແມ່ພີ່ນ້ອງ ສະດວກສະບາຍຫຼາຍເນາະ ສຸດຍອດເລີຍ ເສັ້ນທາງພູເກົ້າຫຼັກນີ້. ໂອ້ ແຕ່ກີ້ສະໄໝກ່ອນ ຕອນທີ່ຍັງບໍ່ທັນແປງທາງ ບ່ອນນີ້ຈະລຳບາກທີ່ສຸດເລີຍນະ ລົດຕິດລົດຄາຕະຫຼອດ. ດຽວນີ້ສະບາຍຫາຍຫ່ວງເນາະ ໄປໄດ້ມາໄດ້ສະດວກສະບາຍ. ໂອເຄນະ ຕອນນີ້ບ່າວຫຼັງກະໄດ້ລົງຈາກຈຸດຊົມວິວພູເກົ້າຫຼັກ ແລ້ວກະລົງມາຮອດຕົວເມືອງກາສີແລ້ວເນາະ. ຈາກເມືອງກາສີໄປເມືອງວັງວຽງກະໜ້າຈະບໍ່ໄກແລ້ວ ເສັ້ນທາງກະບໍ່ໄດ້ຂຶ້ນດອຍຊັນເນາະ. ຕອນນີ້ກະເປັນເວລາ 4 ໂມງ 4 ໂມງປາຍ 10 ນາທີເນາະ. ຕອນນີ້ກະຍັງຢູ່ທີ່ເມືອງກາສີ. ເປົ້າໝາຍມື້ນີ້ກະວ່າຈະໄປພັກຢູ່ທີ່ເມືອງວັງວຽງນະ. ມືເພິ່ນໜຶ່ງກ່ອນນະ. ຈົນວ່າຮອດ 4 ໂມງເຊົ້າແລ້ວເດ້ນີ້ ບໍ່ 4 ໂມງ ຮອດ 4 ໂມງແລງແລ້ວນີ້ ຍັງບໍ່ທັນໄດ້ກິນເຂົ້າສວຍຊັ້ນເນາະ. ອອກຈາກຫຼວງພະບາງມາປະມານ 11 ໂມງ 12 ໂມງ ມາຮອດນີ້ 4 ໂມງ ໄດ້ກິນແຕ່ເຂົ້າເຊົ້າ ກິນເຝີຖ້ວຍໜຶ່ງຕອນເຊົ້າຕອນອອກມາເນາະ. ຕອນນີ້ຍັງບໍ່ໄດ້ກິນເຂົ້າເທື່ອ ດຽວໄປເລາະຊອກກິນເຂົ້າກ່ອນເນາະ. ຂີ້ຝຸ່ນພໍ່ແມ່ພີ່ນ້ອງ ອອກຈາກເມືອງກາສີ ຕຽມຈະໄປວັງວຽງ ເຈີທະເລໝອກຂີ້ຝຸ່ນ. ຢາກໃຫ້ເບິ່ງ ໂອ້ ຊ່ວງນີ້ມາເຫັນນັກທ່ອງທ່ຽວຫຼາຍນະ ບໍ່ວ່າຈະເປັນຄົນໄທ ຄົນຈີນ ຄົນຝຣັ່ງເນາະ. ເຫັນລົດທົວລິງກໍມີບັກຫຼາຍໆເດ້ ມາເປັນຂະບວນເລີຍນະ. ອັນນີ້ໜ້າຈະແມ່ນລົດຄົນຈີນເນາະ. ປ້າໂທ້ ສຽງລົດຈັກເຂົາເຈົ້າ. ໄປໃກ້ໆເພິ່ນກ່ອນ. ກວ່າຈະແຊງໄດ້ບໍ່ງ່າຍ. ແຊງລົດລາກນີ້ເປັນຕາຢ້ານຂະໜາດ. ລົດເບົາຫຼັງນີ້ນຳກົ້ນເຂົາບໍ່ທັນເລີຍເນາະ. ຄັນເຂົາເຈົ້າເລັ່ງສະປີດແທ້ໆນີ້ນຳບໍ່ທັນເລີຍເນາະ. ລົດເຂົາເຈົ້າບັງແຮງເລີຍ. ຢາກລອງຂັບເບິ່ງວ່າຈະເປັນຈັ່ງໃດ. ໂອເຄເນາະ ຕອນນີ້ກໍຂີ່ລົດມາຮອດວັງວຽງແລ້ວເດີ ຕອນນີ້. ຕອນນີ້ກໍເປັນເວລາ 6 ໂມງແລ້ວເນາະ. ໃຊ້ເວລາຊົ່ວໂມງປາຍເນາະ ໃນການຂີ່ລົດຢູ່ເມືອງກາສີມາຮອດເມືອງວັງວຽງນີ້. ເສັ້ນທາງບໍ່ຄ່ອຍດີນະ. ດຽວຈະໄປຊອກບ່ອນພັກກ່ອນເນາະ ພໍ່ແມ່ພີ່ນ້ອງ. ຊອກບ່ອນພັກຢູ່ນອກເມືອງ ເພາະວ່າລາຄາຈະຖືກ ເພາະວ່າພັກໃນເມືອງນີ້ລາຄາຈະແພງ. ໂອເຄເນາະ ຕອນນີ້ກໍມາຊອກບ້ານພັກໄດ້ລະ. ລົດຈອດໄວ້ນອກ ຫ້ອງນອນ. ດຽວໄປເບິ່ງກ່ອນເນາະ ຫ້ອງນ້ຳນີ້. ດຽວນີ້ນີ້ຄືນໜຶ່ງ 150,000 ກີບເນາະ. ມື້ນີ້ຈະນອນຢູ່ນີ້ກ່ອນ ຕື່ນເຊົ້າມາມື້ອື່ນກໍຈະໄປວຽງຈັນພຸ້ນແຫຼະ.